ສະບາຍດີທຸກຄົນ, ມື້ນີ້ເຮົາໄປເບິ່ງໂຄງການໃຫຍ່ໆໃນປະເທດລາວກັນ. ໃນຊ່ວງຫຼາຍປີທີ່ຜ່ານມານີ້, ລັດຖະບານລາວໄດ້ເອົາໃຈໃສ່ໃນການພັດທະນາຕົວເມືອງ, ຍົກລະດັບພື້ນຖານໂຄງຮ່າງການຄົມມະນາຄົມ, ກໍ່ສ້າງສະຖານທີ່ອຸດສາຫະກຳ, ສ້າງເຂດເສດຖະກິດພິເສດເພື່ອຊຸກຍູ້ເສດຖະກິດໃນປະເທດລາວ. ນອກຈາກນີ້, ປະເທດລາວກໍຍັງພວມພັດທະນາຕົວເມືອງອັດສະລິຍະ, ປັບປຸງຍົກລະດັບລະບົບນ້ຳປະປາ ແລະ ເພີ່ມຄວາມສາມາດໃນການຕ້ານການປ່ຽນແປງຂອງດິນຟ້າອາກາດ. ດັ່ງນັ້ນ, ບໍລິສັດຕ່າງໆໃນຫວຽດນາມກໍໄດ້ມີການລົງທຶນຢ່າງໜັກແໜ້ນຢູ່ໃນຕະຫຼາດທີ່ມີສັກກະຍະພາບນີ້ ດ້ວຍຫຼາຍໂຄງການໃຫຍ່ທີ່ໄດ້ຮັບການຜັນຂະຫຍາຍ. ບໍລິສັດຂົນສົ່ງ PNN ຮູ້ສຶກພູມໃຈທີ່ໄດ້ຮ່ວມເປັນສ່ວນໜຶ່ງໃນໂຄງການສຳຄັນເຫຼົ່ານີ້ໃນປະເທດລາວ. ໂຄງການສຳຄັນທີ່ PNN ໄດ້ຮ່ວມດຳເນີນການມີຄື ໜຶ່ງ ໂຄງການໂຮງງານພະລັງງານສີຂຽວຂອງບໍລິສັດ Greencom ຫວຽດນາມ. ສອງ ໂຄງການໂຮງງານເບຍລາວຂອງບໍລິສັດ BMD Steel ຫວຽດນາມ. ສາມ ໂຄງການໂຮງງານເບຍລາວຂອງບໍລິສັດ Civil and Building Construction ຫວຽດນາມ ແລະ ສີ່ ໂຄງການກໍ່ສ້າງເຂື່ອນໄຟຟ້າພະລັງງານຄວາມຮ້ອນເຊກອງ ຢູ່ທີ່ແຂວງເຊກອງ. ນີ້ແມ່ນພາລະກິດທີ່ມີຄວາມໝາຍ. ພວກເຮົາມຸ່ງໝັ້ນທີ່ຈະສືບຕໍ່ສະໜອງການຈັດສົ່ງທີ່ດີ ແລະ ເໝາະສົມທີ່ສຸດ ເພື່ອສະໜັບສະໜູນທຸລະກິດຂອງທ່ານໃຫ້ກ້າວໄກຍິ່ງຂຶ້ນ. ບໍລິສັດຂົນສົ່ງ PNN ຍົກລະດັບການພັດທະນາຂອງທ່ານ. ມື້ນີ້ນ້ອງຕ້ອງຂໍຕົວລາໄປກ່ອນ, ແລ້ວພົບກັນໃໝ່ເທື່ອໜ້າ.